ສະບາຍດີທຸກທ່ານ, ມື້ນີ້ພວກເຮົາຈະພາທຸກຄົນມາສຳຜັດກັບຄວາມງາມຂອງພູມປັນຍາທ້ອງຖິ່ນ ທີ່ສືບທອດມາຈາກຄົນລຸ້ນສູ່ລຸ້ນ. ເຖິງແມ່ນເປັນພຽງໃບຕອງທຳມະດາ, ແຕ່ເມື່ອຜ່ານຝີມື ແລະ ຄວາມປະນີດຂອງຊ່າງພື້ນບ້ານ, ກໍສາມາດສ້າງຜົນງານທີ່ສວຍງາມໄດ້ ແລະ ຊົງຄຸນຄ່າຂຶ້ນມາໄດ້. ພູມປັນຍາການພັບໃບຕອງ ບໍ່ພຽງແຕ່ສິລະປະການຕົກແຕ່ງ, ແຕ່ຍັງສະທ້ອນເຖິງຄວາມອົດທົນ, ຄວາມປະນີດ ແລະ ຄວາມຄິດສ້າງສັນຂອງບັນພະບຸລຸດລາວ ທີ່ໄດ້ສັ່ງສົມຄວາມຮູ້ມາຢ່າງຍາວນານ. ໃນອະດີດ, ຄົນລາວນິຍົມນຳໃບຕອງມາສ້າງເປັນບາຍສີພານ ແລະ ເຄື່ອງປະດັບໃນພິທີກຳຕ່າງໆ, ບໍ່ວ່າຈະເປັນງານບຸນ, ງານແຕ່ງງານ, ງານບວດ ຫຼື ພິທີບາຍສີສູ່ຂວັນ, ທຸກລວດລາຍ ແລະ ທຸກການພັບລ້ວນແຝງໄວ້ດ້ວຍຄວາມໝາຍ ແລະ ຄວາມເຄົາລົບຕໍ່ປະເພນີ. ສິ່ງທີ່ເຮົາເຫັນໃນຄລິບນີ້ອາດເປັນພຽງການພັບໃບຕອງແຕ່ລະຊິ້ນ, ແຕ່ເບື້ອງຫຼັງຂອງຜົນງານແຕ່ລະຊິ້ນ ຄືເວລາ, ຄວາມພະຍາຍາມ ແລະ ປະສົບການທີ່ສັ່ງສົມມານານຫຼາຍປີ. ໃນຍຸກທີ່ເທັກໂນໂລຢີກຳລັງພັດທະນາຢ່າງວ່ອງໄວ, ພູມປັນຍາພື້ນບ້ານເຫຼົ່ານີ້ຍິ່ງຄວນໄດ້ຮັບການອະນຸລັກ ແລະ ຖ່າຍທອດໃຫ້ລູກໃຫ້ຫຼານໄດ້ຮຽນຮູ້, ເພາະນີ້ຄືມໍລະດົກວັດທະນະທຳທີ່ປະເມີນຄ່າບໍ່ໄດ້. ການຮຽນຮູ້ວິທີການພັບໃບຕອງບໍ່ພຽງແຕ່ເພື່ອສ້າງຜົນງານໃຫ້ສວຍງາມເທົ່ານັ້ນ, ແຕ່ຍັງເປັນການສືບສານເອກະລັກ ແລະ ຮັກສາຮາກເຫງົ້າຂອງຄວາມເປັນລາວໃຫ້ຄົງຢູ່ຕໍ່ໄປ. ຂໍໃຫ້ຄລິບນີ້ເປັນຄລິບໜຶ່ງແຮງບັນດານໃຈໃຫ້ຄົນລຸ້ນໃໝ່ຫັນມາຮຽນຮູ້ ແລະ ຮ່ວມອະນຸລັກພູມປັນຍາອັນລ້ຳຄ່າຂອງຊາດ, ເພື່ອໃຫ້ສິ່ງດີໆເຫຼົ່ານີ້ຄົງຢູ່ສູ່ສັງຄົມລາວຕະຫຼອດໄປ. ຂໍຂອບໃຈທຸກທ່ານທີ່ຕິດຕາມຮັບຊົມ. ຖ້າທ່ານມັກເນື້ອຫາແບບນີ້, ຢ່າລືມກົດຖືກໃຈ, ກົດຕິດຕາມ ແລະ ກົດແຊ ເພື່ອຮ່ວມກັນສືບສານພູມປັນຍາທ້ອງຖິ່ນລາວໃຫ້ໄປເຖິງສູ່ລູກສູ່ຫຼານຕໍ່ໄປ. ຂໍຂອບໃຈ.